ສະບາຍດີພີ່ນ້ອງ ສະບາຍດີຕອນ ຕອນສາຍ ບ່າຍໆແລ້ວ. ໂອ້ ລູກຈະໄປ ລູກຈະໄປ. ໃກ້ຈະບ່າຍແລ້ວ ອາກາດກໍຮ້ອນ. ໂອ້ຍ ຢ່າໄປກາຍ. ໄປນັ່ງຜູ້ ໄປນັ່ງຕັ່ງ ນັ່ງຕັ່ງ. ທີ່ນອນນັດຊາກັບພໍ່ໃຫຍ່ອ້ອຍທາງຫຼັງ. ປົກໄວ້ມັນກໍໄດ້ ປົກໄວ້ ບໍ່ໄດ້ບົນນຳແມ່ຊິໄດ້ຊະ. ໃຫ້ແມ່ມາ. ໃຫ້ແມ່ນັ້ນມາ ນັ້ນ ໃຫ້ແມ່ນະມາພີ້. ພໍໄດ້ລູກເຈົ້ານະ ເຂົາຈະມາກະຕອກໃຫ້. ພໍ້ກັນກະ ມື້ນີ້ກະມາແຈ້ງຂ່າວດີເນາະ ເພາະວ່າ ກ່ອນອື່ນກະຂອບຄຸນແມ່ເດີ ເພິ່ນທີ່ຝາກເງິນໃຫ້ປະຈຳຫັ້ນແຫຼະ ເພິ່ນຢູ່ທາງເຢຍລະມັນ ເພິ່ນຊ່ອຍຄ່າປຸຍປີນີ້ເນາະ ຄ່າປຸຍແລ້ວກະຄ່ານ້ຳມັນ ແຕ່ວ່າມື້ນີ້ກະເລີຍຖືໂອກາດຈະໄປຊື້ປຸຍເນາະ ຈະໄປຊື້ປຸຍມາໄວ້ພີ່ນ້ອງ ເພາະວ່າມີລົດພີ່ອ້າຍນີ້ແຫຼະ ເພິ່ນວ່າຊິໄປຊື້ປຸຍ ກໍເລີຍວ່າຂໍໄປນຳ. ຂໍຕິດລົດໄປນຳ. ຂໍບໍ່ໄດ້ເກີນ ຂໍໃຫ້ເພິ່ນແກ່ມາໃຫ້ແຫຼະ ເພິ່ນກໍຜ່ານນີ້. ແລ້ວກໍໄປຊື້ ກະຊື້ນ້ຳມັນພ້ອມນີ້ແຫຼະ. ແມ່ນ ຈັ່ງໃດກໍຂອບຄຸນຫຼາຍໆເດີ ໃຫ້ແມ່ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍຫັ້ນແຫຼະ ໃຫ້ມີແຕ່ເງິນແຕ່ທອງ. ເງິນໄຫຼກອງທອງໄຫຼມາເດີ. ແຂງແຮງ ໃຫ້ມີແຕ່ຄວາມສຸກເນາະ. ລ່ຳລວຍ ລ່ຳລວຍ. ຊ່ອຍມາປີນີ້ກໍຄ່າປຸຍກໍໄດ້ປຸຍແລ້ວ ກໍດີໃຈແລ້ວໄດ້ປຸຍແລ້ວ ເພາະວ່າອີກບໍ່ດົນເຮົາກໍຈະໄດ້ດຳແລ້ວເດ້. ອີກປະມານເທົ່າໃດ ຈັກມື້ຊິໄດ້ດຳ? ແຮມໄປນີ້ແຫຼະ. ອີກຢ່າງເຫິງກໍອີກ 10 ເປັນວັນອາທິດນີ້ນະ ເປັນວັນອາທິດ. ຜູ້ແມ່ຍ່າລາວຊິປັກດຳນາວັນອາທິດໜ້າ ອາທິດໜ້າ. ອາທິດຊິມານີ້ລາວຊິດຳນານີ້ ລາວຊິປັກໄວ້ ບັດນີ້ເຮົາຢາກດຳມື້ໃດກໍໄດ້. ເຮົາຊິປັກແຫ້ງໄປ. ປັກໄວ້. ອາທິດໜ້າກໍເຫິງເຕີບ ກ້າຍາວແລ້ວ. ທິດຊິມາໄດ້ນີ້ແຫຼະ ທິດຊິມາມື້ ຍັງອີກ 7 ມື້ ທີ່ວ່າຊິປັກກົກແຫ້ງ ແຕ່ວ່າ ອີກ 7 ມື້ພຸ້ນແຫຼະ ມື້ນີ້ວັນອາທິດ. ວັນອາທິດ ອ້າວ. ແລ້ວກໍອາທິດໜ້າ. 7 ມື້ພຸ້ນແຫຼະເນາະ. ບໍ່ແມ່ນມື້ອື່ນມື້ຮືເດ້. ອີກ 7 ມື້. ພ້ອມອອກເດີນທາງຫຼືຍັງ? ເພາະວ່າເຮົາຢາກໃຫ້ກ້າເຮົາແຂງເດ້ ເພາະວ່າເຮົາຈະເອົາລົງ ຊິລົງລ່ອງເນາະ ມັນອ່ອນ ມັນຊິຢາກດຳໄດ້ ມັນຍາກ. ຄັນກ້າບໍ່ແຂງແລ້ວມັນກະເປື່ອຍ ຄືຈະເຫັນນັ້ນແຫຼະ. ເປື່ອຍ. ມັນຊິແມດນ້ຳນີ້ແຫຼະ ແຕ່ມັນບໍ່ສູງລື່ນນ້ຳເນາະ. ແຕ່ວ່າປີນີ້ກໍໄຄແນ່ຢູ່ ເຮົາຂັນແລ້ວເຮົາກໍຈະບໍ່ໄດ້ຕຶງນ້ຳສູງ ຕຶງໜ້ອຍໜຶ່ງມັນກໍຂົ້ວກັນແລ້ວເດ້. ກໍໄຄຂຶ້ນມາອີກ. ນັ້ນແຫຼະ ໄປເດີນທາງພີ່ນ້ອງ ໄປເບິ່ງນຳກັນ. ຂອບຄຸນຫຼາຍໆເດີແມ່ເດີ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບ ລວຍໆ ສຸຂະພາບແຂງແຮງ. ແມ່ນ. ຈະໄດ້ ຈະເອົາຈັກສອບ ປະມານແປດສອບ. ເຮັດຈັ່ງໃດ ປຸຍໝາກ ຫຼືວ່າຈັ່ງໃດ ໃຫ້ພີ່ນ້ອງໄປເບິ່ງນຳກັນ. ຂອບຄຸນຄັບກ່ອນ ຂອບຄຸນຄັບກ່ອນ ຂອບຄຸນຄັບກ່ອນເລັວ ຂອບຄຸນຄັບ ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ ທີ່ຊ່ອຍເຫຼືອຄອບຄົວເຮົາມາຕະຫຼອດເນາະ. ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ອຸດໜູນຊື້ບັກກ້ວຍນຳ. ມື້ນີ້ກໍເພິ່ນວ່າຊິຊື້ຊ່ອຍສາມຫວີແມ່ນບໍ່? ເພິ່ນໂອນແລ້ວເດ້. ໂອນເງິນໃຫ້ແລ້ວ. ຂອບຄຸນຫຼາຍໆເດີ ເຢ້. ເອີຍ ກໍເອີຍ ຊາຂາຍບັກກ້ວຍໄດ້ແຫຼະ. ຫາ ຊິລ້ຽງຫຍັງເອື້ອຍ ລ້ຽງຫຍັງ? ແລ້ວພີ່ນ້ອງຂີ່ມໍໄຊມາ ຕອນລົດພີ່ອ້າຍມາ ຜູ້ໄປໃສ່ເບັດນຳກັນດຸໆຫັ້ນລະ ກໍເລີຍວ່າໃຫ້ເພິ່ນແກ່ເມືອໃຫ້. ມາຮອດນະ ຕູ້ເຢັນ ຮ້ານໃດ ການນີ້ ມາກັບລູກເພິ່ນ ເຮົາກໍມາເລາະຕະຫຼາດກ່ອນ. ເພິ່ນມາຊື້ຕູ້ເຢັນໃໝ່ ເຮົາກໍຈັ່ງເມືອຈະອອກຊື້ປຸຍ. ໄດ້ສີດຳ. ລາຄາເທົ່າໃດກ່ອນນີ້ນະ? 46 ລາຄາພິເສດ. ກໍພໍໃຊ້ຢູ່ນັ້ນ ລຸ້ນໄຮເອີນະ ມັນທົນເປັນ 10 ປີ. ຮອດແລ້ວພີ່ນ້ອງເອີຍ ຮ້ານແມ່ໃຫຍ່ຂຽວ ຂາຍສອບແນວໃດ? 880 ຫຳ. ສະບາຍດີພີ່ນ້ອງ ແມ່ທຸກຄົນພີ່ນ້ອງ. ລົດໃຫ້ໄດ້ເທົ່າໃດນີ້? ລົດມາບໍ່? ໂອ້ຍ ມັນໜັກໄປຊິລົດເບິ່ງ ປ້າຊິອັນ ໃນຫົກສອບນີ້ ປ້າຊິລົດໃຫ້ແຕ່ 15 15 ບໍ່ມີບໍ່? ມື້ອື່ນຫຳຊິມາເອົາເດີ ປ້າຊິລົດໃຫ້ແຕ່ສອບໜຶ່ງ 5 ບາດລູກເອີຍ ຊິວ່າແນວເດີ. 15 15 ໄດ້ເທົ່າໃດ? 15 ນັ້ນຕົກຢູ່ ຖ້າເອົາເມືອໄປພ້ອມກັນບໍ່? ແມ່ນ ເອົາໄປພ້ອມກັນກັບ 15. ຕົກຢູ່ອັນ 1080 ບາດລູກ. ລົດໃຫ້ໄດ້ລູກເອີຍ. ນັ້ນ ຊື້ມາແຕ່ໃສປານນັ້ນ ແຮງ 1090 ບາດພຸ້ນ ຊື້ມາແຕ່ສາມພວງແພງ. 15 ນະ ສອງສອບ ໝໍນີ້ນະ ຫົກສອບ. ໂດຍ ໂດຍ ໂດຍ. ເອົາຕາມນັ້ນລະ ໄລ່ເບິ່ງດູປ້າ ມັນເປັນເທົ່າໃດເດີ. ປຸ້ຍ ຂຶ້ນເນາະ ມາຮອບນີ້ແຮງກໍຊິຂຶ້ນຮອດເກົ້າພຸ້ນບໍ່ຈັກ. ສອບຂາວ 20 ນະເທົ່າໃດຊະ? ເກົ້າເທົ່າໃດ? 900 970. ໂອ້ ມັນຂຶ້ນຮອດພຸ້ນແລ້ວເນາະ. ລອງມາເບິ່ງປຸ້ຍນຳ. ລວມທັງເບິດແປດກະສອບ 15 15 ນີ້ລາຄາຕຶງຂະໜາດເນາະ. 800 7 5 15 875 ນຳເນາະ. ແມ່ນ. ຄູນ ຫົກ ເທົ່າ ບວກ 1080. 7040 ບາດລູກ ປ້າຄື 10 ບາດກໍຂະໜາດນັ້ນເດີ. ໂດຍ. ປ້າອີກຄື 10 ບາດນະລູກ. 7400 ພໍດີເນາະ. ໂດຍ ໂດຍ ໂດຍ. 7400. ມາມື້ອື່ນເດີ ຫຳເດີ ວັນນັ້ນນະເດີລູກເດີ. ປ້າຊິມາຫາບາດດຽວ. ອື່ນແລ້ວກໍເອົາໄປສົ່ງເຂົາເລີຍ. ຜູ້ໃຫຍ່ໃຈດີບໍ່ເອີຍ? ແມ່ນ ເພິ່ນຊື້. ມາຊ່ອຍ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸຂະພາບເຂັ້ມແຂງ ໝັ້ນຍືນຮຸ່ງເຮືອງ ສຸກກາຍສະບາຍໃຈເດີ ສ້າງບຸນສ້າງທານ ຢູ່ກິນຢູ່ທານ ທານໄປແຮ່ງບໍ່ມີເບິດ ພີ່ນ້ອງເອີຍ ແຮ່ງມາຢູ່ເລື້ອຍໆ. ນັບເບິ່ງດູປະ. 16 20 880 ອັນ ບໍ່ ອັນ 908 ເນາະ. ອັນ ປຸ້ຍອັນມົງກຸດນັ້ນ ຂໍໂທດ ຊື້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຂອບໃຈຫຼາຍໆ ຫຼານເອີຍ ຂອບໃຈຜູ້ໃຫຍ່ໃຈດີຮອດແລ້ວ ພີ່ນ້ອງເອີຍເນາະ. ນັ້ນແຫຼະ ໃຫ້ໄປສົ່ງມື້ອື່ນ. 7000 8000 ກະທອນໃຫ້ 600 600 ບາດ ພີ່ນ້ອງເອີຍ ໄປສົ່ງໃຫ້ພໍ່ໃຫ້ຫຼານພໍ່ມາ ມີແຮງ ສຸຂະພາບເຂັ້ມແຂງທຸກຄົນ. ມາຊື້ນຳທຸກປີຫັ້ນແຫຼະ ຫຼານມາອຸດໜູນຄູ່ປີ ມາຄູ່ປີ. ບໍ່ໄດ້ປະປ້າ ບໍ່ໄດ້ປະດອກ ມາຄູ່ປີຫັ້ນແຫຼະ. ປ້າຫຼຸດໃຫ້ ຊິວ່າໄດ້ກິນໝິ່ນໆ ກໍຕາມ ພີ່ນ້ອງເອີຍ. ແມ່ນນະ ແມ່ນ. ຖອນເງິນໃຫ້ເພິ່ນແດ່ລູກ 600 ລູກ. ຊື້ໄວ້ແຫຼະ ຈ່າຍເງິນໄວ້ບໍ່ທັນເອົາເມືອ. ຫັ້ນເດ້ ສີ່ສອບຫັ້ນເດ້ ກໍມີອັນນີ້ ໃສ່ຂາວກັບຟ້ານະ. ເອີ ໃສ່ແບບນັ້ນບໍ່? ໜ້າໂຕດິນຊາຍມັນຖືກແລ້ວລູກເອີຍ. ແມ່ນ ມົງກຸດນະມັນຖືກ. ອັນປ້າເຫັນເດີ ປ້າເຫັນນັ້ນ ລະບ່າວດອນນີ້ ລາວປະສົມກັນຫວານເລີຍເດ້ລູກ. ລາວບໍ່ແມ່ນຊິຖ້າເຂົ້າຕັ້ງເຂົ້າຕັ້ງທ້ອງເດ້ລູກ. ບໍ່ແລ້ວໝາກເຂົ້າລາວໂອດໂອ້ຢູ່ ຂອງມັນ ມັນກໍທຳໃຫ້ງາມຄືກັນ ປຸ້ຍຫັ້ນນະລູກ ປຸ້ຍໝາກນະ. ມັນກໍທຳໃຫ້ງາມ ປະສົມກັນລະຫວານເລີຍບໍ່? ປະສົມກັນລະຫວານ ຫ້ອງພື້ນໂລະໂດຍ ເນາະ. ກະໝາກເຂົ້າບໍ່ມີລີບ ປາດ ແຕ່ເກົ່າໃນໜ້າເທບນີ້ນັ້ນ ມັນງາມໂພດ ມັນລີບບໍ່? ເອີ ມັນບໍ່ ມັນແບບວ່າໝາກເຂົ້າບໍ່ມີລີບນຳ ແຕ່ເກົ່ານັ້ນໜ້າເທບນີ້ມັນອອກມາລາງເທື່ອຕາຍໂຄງ. ອໍ ເປັນດອກເລົາ ເປັນຂາວໆໄປນັ້ນນະ. ບໍ່ ອັນນີ້ ໂອ້ຍ ຕົວເອງວ່າສະໝັງງາມ ຈົນຊິພາອັນກົກລົ້ມເນາະ ເບິ່ງມາເຫັນ. ບໍ່ເຫັນບັດໃຫ້ນາງຊິເອົາຫຼາຍຢູ່ ຫຼາຍສອບຢູ່. ຈັກສອບແຕ່ເກົ່ານາເຈົ້າ? ບາດນີ້ໄປເຮັດບັດໃຫ້ລູກແດ່. ກັບມາຮອດເຮືອນພີ່ນ້ອງເອີຍ ວ່າຈະໄປເອົາປຸ໋ຍຢູ່ໃນເມືອງຫັ້ນ ແຕ່ວ່າມັນແພງ ເລີຍບໍ່ໄດ້ ເລີຍໂຄ້ງກັບມາ ມາໄດ້ຢູ່ເຮືອນແມ່ຂຽວ. ຢູ່ໃນເມືອງກໍຕໍ່ກໍບໍ່ມີຫຼຸດພີ່ນ້ອງເອີຍ ຕໍ່ກໍບໍ່ຫຼຸດ ອີ່ຫຍັງກໍບໍ່ຫຼຸດ ກໍເລີຍບໍ່ໄດ້ເອົາຢູ່ໃນເມືອງ. ອີໂຄ້ງກັບມາ ມາໄດ້ຢູ່ເຮືອນແມ່ໃຫຍ່ຂຽວແຫຼະ ພໍດີເປັນແປດສອບ ຄືວ່າຫັ້ນແຫຼະ ມີມົງກຸດຫົກສອບ ແລ້ວກະສອບຂາວສອງສອບ. ມື້ອື່ນເຊົ້າດຽວເຂົາມາສົ່ງໃຫ້ ມັນມື້ອື່ນເຊົ້າພຸ້ນລະ. ປຸ໋ຍກັນລາຄາຂຶ້ນເລື້ອຍໆ ຄັນຊື້ໄວ້ແຕ່ຫົວປີນະ ໃຄແນ່. ອອກເບິດແລ້ວນະ ນີ້ ທາງນີ້ກໍສຸດູຕຸໂລ ທາງນີ້. ໂອ້ ຊ່ວງມັນອອກ. ຖ່າຍກໍບໍ່ວິດບາດພີ່ນ້ອງເອີຍ ເພາະວ່າມັນແພງ. ແມ່ໃຫຍ່ຂຽວລາວກໍໄປແກ່ເອົາຢູ່ຖ້ຳພວງພຸ້ນມາຂາຍ. ເອົາຢູ່ຖ້ຳພວງພຸ້ນ ລາວກໍວ່າໄດ້ກຳໄລສອບລະ 30 ບາດລາວ. ປາກຊ່ອງເຂົາບໍ່ຫຼຸດຕິ. ດວງໄກ່ເນາະ ເຂົາເອົາຢູ່ໃສ ເຂົາເສຍຕາ ບໍ່ຮູ້ແຫຼະ ລາວບໍ່ໄດ້ເອົາ ລາວກໍມາຄືກັນ. ນ້ຳມັນເດ້ຈ້ະ ໄດ້ແຕ່ນ້ຳມັນນັ້ນແຫຼະ ນ້ຳມັນລາວຍັງມານຳຫຼັງ ລາວໄປຊື້ຕູ້ເຢັນມື້ ຕູ້ເຢັນ. ເອົາ ເຂົາເຈົ້າຊິເອົາປຸ໋ຍໄປໃສ ຊື້ນຳຫຼັງ ເອົາໃນບ້ານນີ້ແຫຼະ ກໍພັງເນາະ ຢູ່ບ້ານເຮົາກໍສ່ຳກັນກັບຢູ່ໃນເມືອງ. ຫຼາຍ ມັນປິດຮ້ານນະ ມັນປິດຫຼາຍມື້ນີ້ ຢູ່ບົວສະຫວັນກໍປິດ ໃສກໍປິດ ມັນກໍເລີຍ ເຂົາກໍໂກງລາຄາເອົາເລີຍ ຮ້ານໜຶ່ງແຮ່ງ 900 ພຸ້ນ. ໂອ້ຍ ເອົາແສນຊະ ເຂົາບອກວ່າ ກໍເລີຍກັບເມືອຫາແມ່ໃຫຍ່ຂຽວພຸ້ນແຫຼະ ລາວວ່າຊິລົດໃຫ້ດອກ ກໍຈັກ 5 ບາດ 10 ບາດກໍໄດ້ ລາວກໍລົດໃຫ້ສອບລະ 5 ບາດ ກໍຍັງໄຄຢູ່. ແມ່ນມັນໂພດ ໄດ້ຍໍເອງຢູ່ເດ້ນີ້ ລົງມາ ວ່າໄດ້ແກ່ມາເອງອີກ ກໍແມ່ນເອົາກໍໄດ້. ກະເທີນແລ້ວກໍບໍ່ເອົາ ມີຮ້ານດຽວໜຶ່ງດອກເຂົາເປີດມື້ນີ້ ຮ້ານອື່ນກໍແພງ. ແຫຼະພີ່ນ້ອງ ຈົນເມື່ອຍ. ນັ້ນແຫຼະພີ່ນ້ອງເອີຍ ໄດ້ແລ້ວປຸ໋ຍ ກໍຂອບຄຸນແມ່ຫຼາຍໆເນາະ ຊື້ປຸ໋ຍໃຫ້ ຈ່າຍເງິນໄປຮຽບຮ້ອຍແລ້ວ ເບິດຢູ່ ລວມແລ້ວກໍເບິດເກືອບໝື່ນພຸ້ນແຫຼະ ເພື່ອລວມເບິດປຸ໋ຍ 10 ສອບເນາະ 10 ສອບກໍເບິດເກືອບໝື່ນພຸ້ນລະ. ຂອບຄຸນເບິດທຸກຜູ້ທຸກຄົນທີ່ເຂົ້າມາຮັບຊົມເນາະ ພໍ້ກັນໃໝ່ພີ່ນ້ອງເອີຍ.